EP 2 ຍັງຢູ່ທີ່ຊຽງຄານຄືເກົ່າ. ຫຼັງຈາກກິນເຂົ້າແລ້ວ ກໍກັບມາຍ້າຍຫ້ອງພັກ. ຫ້ອງນີ້ມີລະບຽງຕິດວິວແຄມຂອງງາມແຮງ. ແລະ ທຣິບຂອງມື້ນີ້ ນ້ອຍຈະພາໄປເຊັກອິນຢູ່ທີ່ວັດພະພຸດທະບາດພູຄວາຍເງິນ. ສຳລັບໃຜທີ່ນຳເອົາລົດຈັກມາ ແນະນຳໃຫ້ເລືອກເອົາທີ່ລົດທີ່ແຮງ ແລະ ຈັກດີ ເພາະທາງຂຶ້ນມາຈະຊັນໜ້ອຍໜຶ່ງ, ພາກັນລະວັງແດ່ເດີທຸກຄົນ. ພໍມາຮອດປຸບກໍມາແວ່ນ້ອງໜູແຮມສະເຕີກ່ອນໝູ່ເລີຍ. ຖ້າແນມໄປດ້ານຂ້າງກໍຈະມີຮ້ານຂາຍຫົວອາຫານນ້ອງກະຕ່າຍ, ນ້ອງໜູ ແລະ ນ້ອງເຕົ່າ. ຈັດໄປເລີຍສີ່ຖົງ 40 ບາດເອງ. ເພິ່ນຈະມີຕູ້ປ່ອນເງິນໃຫ້ຢູ່ຂ້າງໆ, ປ່ອນລົງເລີຍເດີ. ຫຼັງຈາກນັ້ນເຮົາຈະຍ່າງເຂົ້າໄປໃນຄອກເພື່ອໃຫ້ອາຫານນ້ອງກະຕ່າຍກັນ. ເຂົ້າມາແລ້ວຢ່າລືມປິດຕູພ້ອມເດີ ເພື່ອກັນບໍ່ໃຫ້ນ້ອງໆອອກໄປ. ຖ້າເຮົາມີອາຫານໃນມື ນ້ອງກໍຈະແລ່ນມາລຸມມາຕຸ້ມເຮົາທັນທີ. ຈະຫັນໄປທາງໃດມຸມໃດກໍເຫັນແຕ່ນ້ອງກະຕ່າຍເຕັມໄປໝົດ ແລະ ໄດ້ຍິນປາກຕໍ່ປາກກັນບອກມາວ່າ ວັດພູຄວາຍເງິນນີ້ເປັນທາງເຂົ້າອອກຂອງເມືອງລັບແລ ວັງບາດານ ເຊິ່ງຈະມີຮອຍພະພຸດທະບາດໃຫຍ່ໆ. ໃຜໄດ້ມາແລ້ວລອງມາຂໍພອນເບິ່ງເດີ. ບັນຍາກາດດີ, ວິວກະງາມ. ວາບ ວິວດີແມ່ນບໍ່? ໃຫ້ທຸກຄົນເດົາວ່າຈຸດນີ້ແມ່ນຢູ່ໃສ? ແມ່ນແລ້ວ, ໄດ້ເຫັນຈອກຊາຂຽວແບບນີ້ ແມ່ນນ້ອຍມາຕໍ່ຢູ່ທີ່ຄາເຟຕິດດິນ, ມາແວ່ເຊັກອິນກິນຊາຂຽວ, ຖ່າຍຮູບງາມໆກັບສວນດອກໄມ້ທີ່ມີວິວຕິດແຄມຂອງ, ບັນຍາກາດເຢັນສະບາຍ, ຮ້ອນໜ້ອຍໜຶ່ງ. ເອົ້າ ພໍຍ່າງອອກໄປຕາກວິຕາມິນຊີຊື່ໆ. ຖ້າຢາກຖ່າຍຮູບງາມແສງສວຍ ແນະນຳໃຫ້ມາປະມານແລງໆ 4-5 ໂມງ. ຕອນນີ້ຂໍຕົວລາໄປກ່ອນ, ໄປແລ້ວ, ກູດບາຍ.